ມາ ມາ FC ພີ່ນ້ອງໝົດທຸກຜູ້ທຸກຄົນເດີ ເມນູຂອງອາທິດມື້ນີ້ຄືຊຸບຜັກເດີ ຊຸບຜັກກູດງອງ ຊຸບຜັກກູດງອງ ໃສ່ໜໍ່ຂ່າ ໃສ່ຜັກເນົ່າເນາະ ແລ້ວກະປີ້ງປາມ້າງ ປີ້ງປາມ້າງ ແລ້ວກະມີແອບເຂົ້າໜຽວຢ່າງພ້ອມເນາະ ອັນນີ້ມັນເມນູຂອງອາທິດມື້ນີ້ເດີ ນີ້ຫັ້ນນະ ໂອ້ ຊຸບຜັກເປັນຕາໜ້າແຊບບໍ່ພີ່ນ້ອງ ໄປໆ ເຮົາໄປນັ່ງເຮັດ ໄປນັ່ງກິນນຳກັນເລີຍເນາະ ອັນນີ້ແມ່ນອາທິດເຮັດເອງເດີ ອັນນີ້ເດີ ໄປໆໆ ບັດນີ້ເຮົາໄປນັ່ງກິນນຳກັນເລີຍພີ່ນ້ອງເອີຍ. ສະບາຍດີ FC ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ອາທິດທັນສາມາແລ້ວເດີ ຫຼັງຈາກທີ່ເຮົາເຮັດຂອງກິນຮຽບຮ້ອຍແລ້ວ ເຮົາມານັ່ງກິນນຳກັນເລີຍເນາະ ບັດນີ້ເນາະ ມື້ນີ້ເມນູຂອງອາທິດມື້ນີ້ມີຊຸບຜັກລວມເນາະ ຊຸບຜັກແບບວ່າໜໍ່ຂ່າ ມີຜັກກູດງອງໄຮ່ຫັ້ນແຫຼະ ແລ້ວກະມີຜັກເນົ່າ ຜັກຂະ ອີ່ຫຍັງນີ້ແຫຼະເນາະ ຊຸບຜັກລວມ ອັນນີ້ເປັນປີ້ງປາຂອງເຮົາເດີ ນີ້ ນີ້ ປີ້ງປາມ້າງກັບຊຸບຜັກ ເຫັນບໍ່ເນາະພີ່ນ້ອງ ປີ້ງປາມ້າງກັບຊຸບຜັກເດີ ນີ້ ອາຫານແບບທຳມະຊາດບ້ານເຮົາ ບ້ານເຮົາເດີ ນີ້ເດີພີ່ນ້ອງເອີຍ ປາມ້າງໂຕໃຫຍ່ໆເນາະ ມັນແຫຼະປາມ້າງ ປີ້ງທັງຂີ້ມັນເລີຍ ປາມ້າງ ປາຂາວ ປາເກັດຂາວ ສຸດຍອດເລີຍ ຊຸບຜັກມື້ນີ້ເດີ ເອົາ ມາ FC ພີ່ນ້ອງໝົດທຸກໆຄົນເດີ ມາກິນນຳກັນເດີ ນີ້ນະ ສຸດຍອດເນາະ ມາ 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 ລົງມືເລີຍ ເປັນອາຫານເຊົ້າເດີ ລົງມືເລີຍ ລົງມືເລີຍ ຫິວເຂົ້າ ຫິວເຂົ້າ ເຂົ້າໜຽວເໝືອນເດີມ ເຂົ້າໜຽວ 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 ຂາດບໍ່ໄດ້ເນາະ ຄົນລາວກິນເຂົ້າໜຽວ ມາ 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 ໂອ້ ສຸດຍອດ ສຸດຍອດ ອາຫານເຊົ້າຂອງອາທິດມື້ນີ້ນະ ມ້າງບ່ອນອັນນ່າ ຄີບອັນນີ້ກ່ອນເນາະ ມ້າງບ່ອນນີ້ກ່ອນ ປ້າ ມັນແທ້ມັນວ່າ ພີ່ນ້ອງເອີຍ ມາ ມາ ມາ. ຊຸບຜັກ ຊຸບຜັກ ໃສ່ໜໍ່ຂ່າ ຄຳໃຫຍ່ໆແບບນີ້ເນາະ. ຖືກໃຈ. ແຊບອີ່ຫຼີພີ່ນ້ອງ. ຜັກກູດງອງ ໜໍ່ຂ່າ ຜັກເນົ່າ ຫຼືວ່າຜັກຂະ. ທາງຫຼັງຝົນຍ່ອຍໆຢູ່. ມື້ນີ້ອາກາດດີ ຝົນ ເມື່ອຄືນນີ້ກໍຝົນ ດຽວນີ້ກໍຝົນຍ່ອຍໆຢູ່ເນາະ. ແຊບໆ ຜັກກູດເຮົານີ້ ບໍ່ແມ່ນຜັກກູດແຄມນ້ຳໃດ໋ ຜັກກູດງອງຢູ່ກາງໄຮ່ເດ້. ບັກມັນໆ ປາມ້າງ ກິນຫົວປາມັນເລີຍ. ເຮັດແບບສະໃຈເລີຍບັກຫຼາຍ. ມາເດີ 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 FC ພີ່ນ້ອງເດີ ມາກິນນຳອາທິດເດີ. ກັບຄຽບໝູກໍຄັກເນາະ ແຄບໝູນະ ຫຼືວ່າຊີ້ນສະຫວັນ ຊີ້ນດອດ. ມື້ນີ້ອ້າຍທິບເລືອກເອົາປາ ປີ້ງປາມາກັບ. ໂອ້ ຄົນໜ້ອຍ. ໂອ້ ສຸດຍອດພີ່ນ້ອງ. ຊຸບຜັກແບບບ້ານໆ. ປາໂຕໃຫຍ່ໂພດ ປາໝາກໃຫຍ່ ປາໝາກນ້ອຍ. ອາດຊິໃສ່ໝາກງາ ໃສ່ປາແດກ ໂອ້ ສຸດຍອດ. ຍັງເຫຼືອໂຕໜຶ່ງ ປາໂຕໃຫຍ່. ນີ້ ຜັກມັນກໍເຫຼືອມ. ຄັກໆໆ ສຸດຍອດ ສຸດຍອດ ອາຫານເຊົ້າມື້ນີ້ສຸດຍອດ. ໂອ້ ມື້ນີ້ວັນກຳມະກອນສາກົນເດ້ເນາະ ມື້ນີ້ເນາະ ວັນທີ 1 ມື້ນີ້ພັກວຽກພັກງານ ຊອກກິນເຫຼົ້າກິນເບຍ. ວັນທີ 1 ວັນກຳມະກອນສາກົນ. ໂອເຄ ອີ່ມແລ້ວ ພໍ່ແມ່ພີ່ນ້ອງເອີຍ ບາຍບາຍ. ຂອບໃຈເດີ ຂອບໃຈເດີ.